ສະບາຍດີ, ຂ້າພະເຈົ້າ ວິລະຄານ ສາຍຄຳໃບ ຈາກບໍລິສັດໂຄດແຄມລາວ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບໂປຣແກຣມສອບເສັງໃບຂັບຂີ່. ເຊິ່ງວ່າໂປຣແກຣມດັ່ງກ່າວນີ້ ທາງພວກເຮົາພັດທະນາມາເນາະ ຈະມີສອງພາກສ່ວນຫຼັກໆເນາະ ກໍຄື ໜຶ່ງ ເປັນ front end ແລະ ພາກສ່ວນທີສອງເປັນ back end ເນາະ. ພາກສ່ວນຂອງ front end ແມ່ນແນວໃດເນາະ? Front end ກະແມ່ນໜ້າຕ່າງສຳລັບໃຫ້ຜູ້ສອບເສັງໃບຂັບຂີ່ເນາະ ເຂົ້າໄປຕອບຄຳຖາມເນາະ, ຕອບຄຳຖາມແລ້ວເນີ້ຍ ເພິ່ນກໍຍັງສາມາດກວດເບິ່ງຄຳຕອບຕົວເອງວ່າມັນຖືກຫຼືບໍ່ເນາະ. ອັນນີ້ກໍຄືທາງ front end ເນາະ. ສ່ວນ back end ແມ່ນແນວໃດເນາະ? Back end ນີ້ຈະເປັນພາກສ່ວນການສ້າງຄຳຖາມເນາະ, ຄຳຕອບ ຫຼືວ່າສ້າງຜູ້ສະໝັກ ຫຼືວ່າຜູ້ສອບເສັງໃບຂັບຂີ່ນັ້ນແຫຼະເນາະ ເຂົ້າໄປຕອບຄຳຖາມນັ້ນໄດ້ເນາະ. ສ່ວນໂມດູນລາຍລະອຽດຕ່າງໆເນາະ ເຮົາຈະລົງເລິກ ອີກຈັກໜ່ອຍເຮົາຈະໄປເຂົ້າເບິ່ງວ່າມັນເປັນຈັ່ງໃດເນາະ. ເຈົ້າ ໂອເຄ ບາດນີ້ເຮົາມາລອງເລີ່ມນຳກັນເລີຍເນາະ. ເບື້ອງຕົ້ນແມ່ນເຮົາຈະໃສ່ອີເມວເນາະ ແລ້ວກໍລະຫັດຜ່ານເຂົ້າໄປເນາະ, ກົດປຸ່ມ sign in ຫຼືປຸ່ມ enter ກໍໄດ້ເນາະ. ເຂົ້າມາໜ້າຕ່າງຕົວນີ້ເນາະ ເຮົາຈະກົດເຂົ້າທີ່ໂປຣເຈັກຂອງເຮົາເນາະ ເປັນໂຮງຮຽນສອນຂັບລົດປາກຊັນເນາະ, ກົດ run ເນາະ ເຂົ້າໄປເລີຍ. ຈະມີໜ້າຕ່າງຂອງໜ້າຫຼັກຂອງເຮົາເນາະ, ມັນຈະມີເມນູທາງເທິງສຸດເນາະ ຈະເປັນ top menu. Top menu ຈະເປັນເມນູ ຈະມີການຈັດການຂໍ້ມູນພື້ນຖານເນາະ, ຈັດການຂໍ້ມູນຂອງຜູ້ສອບເສັງ. ເຈົ້າ ໂດຍລວມເນາະ ການຈັດການຂໍ້ມູນພື້ນຖານຈະປະກອບມີ ສົກຮຽນ, ໝວດຄຳຖາມ, ຄຳຖາມ ແລະ ຄຳຕອບເນາະ. ຕົວທຳອິດເນາະ ເປັນຄຳວ່າສົກຮຽນເນາະ, ສົກຮຽນຈະປະກອບມີເນາະ name, name ກໍຄືຊື່ຂອງສົກຮຽນນັ້ນ, start end ເນາະ, start ຄືມື້ເລີ່ມຂອງສົກຮຽນນັ້ນ ຈົນເຖິງມື້ໃດເນາະ. ແລ້ວຈະມີ complete ເນາະ, complete ປະໄວ້ ຕົວນີ້ສຳຄັນເນາະ, complete ເນາະ. ຖ້າວ່າດຽວນີ້ມັນຕັ້ງລາຄາເປັນ false ເນາະ, ກໍຄືຜູ້ສອບເສັງໃບຂັບຂີ່ຜູ້ນັ້ນເນາະ ສາມາດຕອບໄດ້ຫຼາຍໆຄັ້ງເນາະ ແລະ ສາມາດເບິ່ງຜົນການສອບເສັງຄັ້ງກ່ອນກໍໄດ້ເນາະ. ຖ້າມັນເປັນ true ເນາະ, ເປັນ true ຫຼືວ່າຖືກຫັ້ນແຫຼະ, ຜູ້ສອບເສັງໃບຂັບຂີ່ຜູ້ນັ້ນເນາະ ສາມາດຕອບໄດ້ພຽງຄັ້ງດຽວ. ເຈົ້າ ຕໍ່ໄປເນາະ ຂ້າພະເຈົ້າຈະມາສາທິດກ່ຽວກັບການສ້າງສົກຮຽນເນາະ ວ່າເຮົາສ້າງຈັ່ງໃດເນາະ. ຫຼັກໆເນາະ ກໍຄືກົດປຸ່ມຄຳວ່າ create ເນາະ, ໃນພາສາລາວຄືສ້າງ, ສ້າງໃໝ່ກໍໄດ້ເນາະ. ກົດເຂົ້າໄປເນາະ ມັນຈະມີຊ່ອງໃຫ້ປ້ອນເນາະ. ຕົວຢ່າງ ຂ້າພະເຈົ້າປ້ອນຄຳວ່າ ເປັນພາສາລາວເນາະ ສົກຮຽນ, ສົກຮຽນ, ສົກຮຽນ 2019 ນະ ຕົວຢ່າງ. ເລີ່ມແຕ່ວັນທີເທົ່າໃດເນາະ, ເລີ່ມແຕ່ປີ 2019 ຊະເນາະ, ມາເດືອນ 1 ທີ 1 ທີ 1 ເດືອນ 1 ເນາະ, ຈົນເຖິງເນາະ ສົກຮຽນ 2019 ນີ້ ຈົນເຖິງເດືອນ 12 ເນາະ, ທີ 31 ເດືອນ 12 ເນາະ. ແລ້ວໃສ່ຄຳວ່າ complete ເນາະ ເປັນ false ເນາະ, ປະໄວ້ກ່ອນເນາະ. ປຸ່ມເທິງໆເນາະ ມັນຈະມີສອງປຸ່ມເນາະ, save ກໍຄືບັນທຶກ, discard ກໍຄືຍົກເລີກເນາະ, ຍົກເລີກກໍຄືຍົກເລີກທຸກຢ່າງນີ້ເນາະ, ແລ້ວກັບໄປຄືນໜ້າໂຕທີ່ມັນສະແດງເນາະ, ສະແດງໂຕເບື້ອງຕົ້ນນັ້ນເນາະ. ອັນນີ້ຂໍອະນຸຍາດກົດ save ເນາະ ເຂົ້າໄປ ກໍຈະໄດ້ເນາະວ່າສົກຮຽນ 2019 ເນາະ, ເລີ່ມຕັ້ງແຕ່ວັນທີ 1 ເດືອນ 1 ເນາະ ຈົນເຖິງເນາະ 31 ເດືອນ 12 2019 ເນາະ, ຈະມີຄ່າ complete ເປັນ false ເນາະ. ເຈົ້າ ແລ້ວແຖວນີ້ເນາະ ເຮົາສາມາດແກ້ໄຂໄດ້ເນາະ, ແກ້ໄຂໂດຍການຄລິກຢູ່ໃນໝົດແຖວນີ້ເນາະ, ວ່າໝົດແຖວນີ້ສາມາດຄລິກໄດ້ເນາະ, ຄລິກບ່ອນໃດກໍໄດ້ເນາະ ເຮົາເພື່ອແກ້ໄຂເນາະ. ອັນນີ້ຂໍຍົກຕົວຢ່າງ ຄລິກຢູ່ບ່ອນນີ້ກໍໄດ້ເນາະ, ຄລິກເຂົ້າໄປເນາະ ແກ້ໄຂເນາະ. ອັນນີ້ຈະໃສ່ສົກຮຽນເນາະ, ສົກຮຽນຕົວນີ້ ຂໍອະນຸຍາດກົດຄຳວ່າ complete ເນາະ, ອັບເດດເປັນ true ໃຫ້ເນາະ, true ໃຫ້ເນາະ. ຈະມີຢູ່ທັງໝົດຢູ່ສາມປຸ່ມຂຶ້ນມາເນາະ, ເວລາເຮົາກົດປຸ່ມແກ້ໄຂຂຶ້ນມາເນາະ, ກໍຄືປຸ່ມທຳອິດແມ່ນ save ກໍຄືບັນທຶກເນາະ, ບັນທຶກສ່ວນທີ່ເຮົາແກ້ໄຂນີ້. ປຸ່ມ remove ເນາະ, remove ຄືລຶບຂອງສົກຮຽນຕົວນີ້ອອກໄປເນາະ, ຄືສົກຮຽນ 2019 ນີ້ແຫຼະອອກໄປເນາະ. ແລ້ວກົດປຸ່ມຄຳວ່າ discard ເນາະ, discard ຄືຍົກເລີກໂຕທີ່ເຮົາປ້ອນເຂົ້າ ຫຼືວ່າໂຕອັບເດດບາງນີ້ນີ້ເຂົ້າໄປເນາະ, ແລ້ວມັນກໍຍົກເລີກໄປເປັນໜ້າປົກກະຕິເນາະ. ອັນນີ້ຈະຂໍກົດປຸ່ມຄຳວ່າ save ເນາະ ເຂົ້າໄປ. ເຊບແລ້ວເນາະ ຈະສັງເກດວ່າຕົວ complete ນີ້ເປັນ true ໃຫ້ເນາະ. ບາດນີ້ເຮົາຢາກລຶບອອກເດເນາະ ວິທີລຶບກໍງ່າຍໆເນາະ ກົດປຸ່ມຕົວໃດກໍໄດ້ເນາະ ໝົດແຖວເນາະ ກົດເຂົ້າໄປກ່ອນເນາະ ແລ້ວກົດປຸ່ມວ່າ remove ເນາະ ຈະເຄຍອອກໄປເລີຍເນາະ ອັນນີ້ຈະຫາຍໄປເລີຍເນາະ. ອັນນີ້ກໍຄືການບັນທຶກ. ຕໍ່ໄປເນາະ ຈະເວົ້າເລື່ອງໝວດຄຳຖາມເນາະ. ໝວດຄຳຖາມແມ່ນແນວໃດເນາະ? ໝວດຄຳຖາມຄືເຮົາສາມາດຈັດໝວດເນາະ ແລ້ວເພີ່ມແຕ່ລະຄຳຖາມເຂົ້າໄປແຕ່ລະໝວດນັ້ນໄດ້ເນາະ. ເຊິ່ງວ່າເນາະ ແຕ່ລະໝວດເນາະ ກໍຈະມີແຕ່ລະປະເພດໃບຂັບຂີ່ເນາະ. ຍົກຕົວຢ່າງ ປະເພດ A ເນາະ ປະເພດ A ໃນໝວດທີໜຶ່ງເນາະ ສາມາດມີໄດ້ຄຳຖາມເນາະ ຢູ່ສອງຄຳຖາມເນາະ. ເຊິ່ງວ່າເຮົາສາມາດເພີ່ມໝວດທີໜຶ່ງນະ ໄດ້ບັກຫຼາຍຄຳຖາມເນາະ ແຕ່ວ່າມັນຈະອອກມາພຽງແຕ່ສອງຄຳຖາມເທົ່ານັ້ນ ແຣນດອມຂຶ້ນມາໃຫ້ເນາະ ຄືໝວດໃບຂັບຂີ່ A ນີ້ເນາະ. ແລ້ວໝວດປະເພດໃບຂັບຂີ່ A ເນາະ ໂດຍລວມເນາະ ຄືເຮົາລວມເຂົ້າມາທັງໝົດນີ້ເນາະ ບວກກັນເນາະ ເປັນຄຳຖາມຂອງໝວດ A ວ່າມີຈຳນວນເທົ່າໃດເນາະ. ອັນນີ້ຄືໂຕສະຫຼຸບເລີຍເນາະ. ໝວດ B ມີເທົ່າໃດເນາະ C ເທົ່າໃດ D ເທົ່າໃດເນາະ. ແລ້ວບາງໝວດເນາະ ມັນກະຕັ້ງຄ່າໄວ້ເປັນສູນກໍມີເນາະ ຄືໝວດນີ້ຈະບໍ່ເອົາໝວດທີ 11 ເຂົ້າມາເນາະ ຄືປະເພດລາຍເຊັນປະເພດ D ເນາະ ບໍ່ເອົາໝວດທີ 11 ເຂົ້າມາເນາະ ເພາະວ່າໝວດທີ 11 ແມ່ນຄືກ່ຽວກັບພວກລົດຈັກເນາະ ປະມານນັ້ນເນາະ. ວິທີການເພີ່ມເນາະ ກະຄ້າຍໆກັບການສ້າງສົກຮຽນນັ້ນແຫຼະເນາະ ໂດຍການກົດປຸ່ມຄຳວ່າ create ເນາະ ຫຼືວ່າສ້າງໃໝ່ເນາະ ເຂົ້າໄປເລີຍເນາະ. ກ່ອນອື່ນເນາະ ຈະຂໍເພີ່ມໝວດຕົວນີ້ເນາະ ເພີ່ມກັນເລີຍເນາະ. ຕົວຢ່າງ ເຮົາມີຈັກໝວດແລ້ວເນາະ ເຮົາມີ 11 ໝວດແລ້ວເນາະ. ຕໍ່ໄປຂ້າພະເຈົ້າຂໍອະນຸຍາດເພີ່ມເປັນໝວດທີ 12 ຊະເນາະ. A ນີ້ໝວດທີ 12 ເນາະ ຈະມີໄດ້ຈັກຄຳຖາມ? ຂ້າພະເຈົ້າຍົກຕົວຢ່າງເປັນສີ່ຄຳຖາມເນາະ B ກະສີ່ເນາະ C ກະສີ່ເນາະ D ຂໍຍົກຕົວຢ່າງເປັນຫ້າເນາະ AB ຫ້າ BC ຫ້າ ABC ເນາະ ເປັນຫົກຊະເນາະ. ໂອເຄ ແລ້ວ description ນີ້ເນາະ ໃຫ້ຄວາມໝາຍຂອງມັນເນາະ ວ່າໝວດເປັນຫຍັງ. ຂ້າພະເຈົ້າລອງຂຽນວ່າເປັນໝວດທີ 12 ໝວດປະເພດໃບຂັບຂີ່ສາກົນເນາະ. ກໍມີສອງປຸ່ມຄືເກົ່າເນາະ ເປັນ save ກັບ discard ເນາະ. ອັນນີ້ຈະຂໍກົດຄຳວ່າ save ເຂົ້າໄປກ່ອນ. ເຊບເຂົ້າໄປເນາະ ມັນຈະມີໝວດທີ 12 ຂຶ້ນມາໃຫ້ເນາະ ວ່າປະເພດ A ເນາະ ມີຢູ່ສີ່ຄຳຖາມເນາະ ຂໍອະໄພ. ແລ້ວ B ກະສີ່ຄືກັນເນາະ. ອັນນີ້ຈະເປັນລາຍລະອຽດຂອງຈຳນວນຕົວເລກເນາະ ແຕ່ລະປະເພດໃບຂັບຂີ່ເນາະ ເປັນໝວດທີເທົ່າໃດ ໝວດປະເພດ ໝວດທີ 12 ເນາະ ໝວດໃບຂັບຂີ່ສາກົນ ປະມານນັ້ນເນາະ. ວິທີແກ້ໄຂກໍກົດເຂົ້າໄປຄືເກົ່າເນາະ ເພື່ອທຳການແກ້ໄຂເນາະ. ຍົກຕົວຢ່າງ ຢາກເພີ່ມໂຕ A ເນາະ ໃຫ້ເປັນຫົກຊະເນາະ B ກໍຫົກເນາະ C ກໍຫົກ ຕົວຢ່າງ D ກໍຫົກເນາະ ປະມານນີ້ເນາະ. ຕອນນີ້ຂ້າພະເຈົ້າອັບເດດແຕ່ A B C ເນາະ ເປັນຫົກໝົດເນາະ. ມີປຸ່ມຄຳວ່າເຊບຄືເກົ່າເນາະ ແລະ ຣີມູຟເນາະ ຣີມູຟຄືລຶບຕົວນີ້ອອກໄປເນາະ. ອັນນີ້ຂ້າພະເຈົ້າຂໍເຊບໄປກ່ອນເນາະ ເພື່ອທຳການແກ້ໄຂເນາະ. ຈະເຫັນວ່າຂໍ້ມູນຈະອັບເດດໄປແລ້ວເນາະ ເປັນຫົກ ຫົກໝົດນຳກັນເລີຍເນາະ ແຕ່ A ຫາ D ເນາະ. ສ່ວນຕົວເກົ່ານີ້ບໍ່ໄດ້ອັບເດດເນາະ ກໍເລີຍເປັນຄ່າເກົ່າໄວ້ເນາະ. ວິທີລຶບກໍຄືເກົ່າເນາະ ກົດເຂົ້າໄປເນາະ ແລ້ວກົດຄຳວ່າ ຣີມູຟເນາະ ນີ້ກໍຈະລຶບໄປເລີຍເນາະ. ນີ້ກໍເປັນງ່າຍໆເນາະ ສຳລັບການ ເຈົ້າ ເພີ່ມໃໝ່ ແກ້ໄຂ. ຕອນນີ້ເຮົາສ້າງໝວດຄຳຖາມຮຽບຮ້ອຍເນາະ. ຕໍ່ໄປຄືເປັນການສ້າງຄຳຖາມເນາະ. ຄຳຖາມຄືເຮົາຈະແອັດແຕ່ລະຄຳຖາມຫັ້ນເຂົ້າໄປແຕ່ລະໝວດເນາະ. ວິທີສ້າງເນາະ ກໍເຊັ່ນດຽວເນາະ ຄ້າຍໆກັນເລີຍເນາະ. ແຕ່ຕ້ອງ ທາງເຮົາຈະຂໍອະທິບາຍໂດຍລວມເນາະວ່າມີຫຍັງແດ່ເນາະ. ມີ question ເນາະ question ຄືຄຳຖາມເນາະ ວ່າແມ່ນຄຳຖາມຫຍັງເນາະ. ມີ term ເນາະ term ກ່ຽວກັບວ່າຢູ່ໃນເທີມທີເທົ່າໃດເນາະ. ມີຄະແນນເນາະ ຄະແນນວ່າຄຳຖາມຕົວນີ້ເນາະ ສາມາດຕອບຖືກແລ້ວຈະໄດ້ຈັກຄະແນນເນາະ ຢູ່ໃນໝວດທີເທົ່າໃດເນາະ. ອັນນີ້ກໍແອັດເຂົ້າໄປເນາະ. ແລ້ວຄຳຖາມຕົວນີ້ເນາະ ຢູ່ໝວດທີ A ບໍ່ເນາະ ໃບຂັບຂີ່ປະເພດ A ບໍ່ ຫຼືວ່າ B ບໍ່ເນາະ B C D ບໍ່ ຊີ້ເນາະ ມັນຈະມີເນາະ ເຮົາສາມາດແອັດເຂົ້າໄປໄດ້. ຕົວໃດທີ່ບໍ່ມີເນາະ ມັນຈະມີ true ກັບ false ເນາະ ມັນຈະມີສອງຄ່າເນາະ ເຂົ້າໄປເນາະ. ວິທີເພີ່ມເນາະ ຄືເກົ່າເນາະ ເຮົາສາມາດກົດຄຳວ່າ create ເນາະ ເຂົ້າໄປເນາະ. ພື່ອສ້າງຄຳຖາມຕົວນັ້ນເນາະ. ອັນນີ້ຂ້າພະເຈົ້າຂໍຍົກຕົວຢ່າງເນາະ ການສ້າງຄຳຖາມ ຕີໃສ່ເນາະ ພາສາລາວເນາະ ຂໍເປັນພາສາລາວ ເປັນຫຍັງເນາະ ຈຶ່ງຕ້ອງຢຸດຢູ່ໄຟແດງ ຕົວຢ່າງເນາະ ໄຟແດງເນາະ ໄຟແດງ. ນີ້ເຂົາຍົກຕົວຢ່າງເນາະ ວ່າເປັນໄຟແດງ. ຢູ່ໃນເທີມທີເທົ່າໃດເນາະ ເຮົາເລືອກເປັນ ຕົວຢ່າງຂ້າພະເຈົ້າເຮັດເປັນສອບເສັງໃບຂັບຂີ່ລຸ້ນທີ 10 ເນາະ. ຄະແນນທີ່ຕອບຖືກເນາະ ວ່າຄຳຖາມນີ້ຕອບຖືກໄດ້ເທົ່າໃດເນາະ ຂ້າພະເຈົ້າໃສ່ເປັນ 10 ຄະແນນເນາະ ເຕັມເລີຍ. ໝວດເນາະ ໝວດທີເທົ່າໃດເນາະ ຂ້າພະເຈົ້າຍົກເປັນໝວດທີ 1 ຊະເນາະ. ໝວດປະເພດ A ເນາະ ໃສ່ເປັນຄ່າເທົ່າໃດ? ໝວດທີ A ນີ້ກໍ ອັນນີ້ຄຳຖາມຕົວນີ້ເນາະ ຈະໄປຢູ່ໃນໝວດທີ A ແລະ B ກັບ U ເນາະ C ກັບ U ຊະເນາະ D ກັບ U A B C D ເນາະ ບໍ່ຢູ່ເນາະ. ຂ້າພະເຈົ້າຈະເຊັດຄ່າເທົ່ານີ້ກ່ອນເນາະ ແລ້ວສາມາດກົດປຸ່ມເລືອກຮູບໄດ້ເນາະ. ຮູບກໍຄື ຮູບພາບຕົວນີ້ຈະໄປປະກອບກັບຄຳຖາມຕົວນີ້ເນາະ. ຖ້າວ່າເຮົາມີການເລືອກຮູບເຂົ້າໄປເນາະ ຄຳຖາມຕົວນີ້ຈະມີຮູບເຂົ້າໄປນຳເນາະ ເພື່ອຊ່ວຍອະທິບາຍຄຳຖາມຕົວນີ້. ເຈົ້າ ລອງມາເລືອກຮູບກັນເລີຍເນາະ. ກົດຄຳວ່າ choose file ເນາະ ເຂົ້າໄປ. ຂ້າພະເຈົ້າຂໍເລືອກເປັນ traffic light ຕົວນີ້ເນາະ ເລືອກເປັນຮູບ ແລ້ວກົດບັນທຶກເຂົ້າໄປເລີຍເນາະ ກົດ save ເຂົ້າໄປເລີຍເນາະ. ແລ້ວມາເບິ່ງເນາະວ່າໂຕເມື່ອກີ້ເນາະ ວ່າມັນຢູ່ໃສເນາະ. ເລືອກເປັນຄຳຖາມເນາະ ຄຳຖາມກ່ຽວກັບເປັນຫຍັງເນາະ ສາລາວເນາະ ເປັນຫຍັງ ເປັນຫຍັງຈຶ່ງຢຸດລົດຢູ່ໄຟແດງເນາະ. ສາມາດເບິ່ງໄດ້ເນາະວ່າ ມີຫຍັງແດ່ ມີ true ເນາະ ປະເພດໃບຂັບຂີ່ເປັນ A ເນາະ B C D ເນາະ ເປັນ true ເນາະ A B C D ເນາະ A B C ເປັນ false ໝົດເນາະ. ກໍຄືຄຳຖາມຕົວນີ້ຈະບໍ່ຢູ່ໃນໝວດຂອງປະເພດໃບຂັບຂີ່ A B C D ເນາະ. ແລ້ວມີຮູບເນາະ ຖ້າມີຮູບຈະມີຄຳວ່າດາວໂຫຼດໃຫ້ເນາະ ດາວໂຫຼດໃຫ້ ສາມາດດາວໂຫຼດໃຫ້ຮູບໄດ້ເນາະ. ແລ້ວໄປເບິ່ງເນາະ ວິທີແກ້ໄຂເນາະ ກໍກົດຄລິກເຂົ້າໄປໄດ້ເລີຍເນາະ ເຂົ້າໄປໄດ້ເນາະ. ແລ້ວສາມາດເພີ່ມເນາະ ຫຼືວ່າແກ້ໄຂກ່ອນເນາະ ແກ້ໄຂກ່ອນ. ຕົວນີ້ຍົກຕົວຢ່າງໃຫ້ເປັນ true ຄືກັນເນາະ ມັນຖືກໝົດເນາະ ຖືກໝົດແລ້ວກົດປຸ່ມຄຳວ່າ save ເນາະ ແລ້ວກໍມີປຸ່ມຄືເກົ່າເນາະ ເປັນ remove ເນາະ ຄືລຶບອອກໄປເນາະ. ອັນນີ້ຈະຂໍກົດ save ເຂົ້າໄປກ່ອນເນາະ. ໂອເຄເນາະ ຄຳຖາມເມື່ອກີ້ເນາະ ເປັນຫຍັງຈຶ່ງຢຸດຢູ່ໄຟແດງເນາະ. ການທີ່ເຮົາແກ້ໄຂຢູ່ບ່ອນນີ້ເນາະ ເຮົາສາມາດເພີ່ມເນາະ ເພີ່ມຄຳຕອບໄດ້ເລີຍຢູ່ບ່ອນນີ້ເນາະ ເພີ່ມຄຳຕອບໄດ້ເລີຍເນາະ ໂດຍການກົດປຸ່ມຄຳວ່າ new ເນາະ ກໍໄດ້ເນາະ ຫຼືວ່າເຮົາມາເພີ່ມຢູ່ບ່ອນຄຳວ່າແທັບຄຳຕອບນີ້ກໍໄດ້ເຊັ່ນກັນເນາະ. ເຈົ້າ ຕໍ່ໄປຄືເຮົາຈະມາທຳການລຶບເນາະ ກົດຄຳວ່າ remove ເນາະ ອອກໄປໄດ້ເລີຍເນາະ. ຕົວຄຳວ່າເປັນຫຍັງເນາະ ມັນຈະຫາຍໄປເລີຍເນາະ ເປັນຫຍັງຈຶ່ງຈອດລົດຢູ່ໄຟແດງ ມັນຈະຫາຍໄປເລີຍເນາະ. ອັນນີ້ຄືການ ຕໍ່ໄປຈະເປັນການເຂົ້າໄປເພີ່ມຄຳຕອບໃຫ້ກັບຄຳຖາມນັ້ນເນາະ. ຍົກຕົວຢ່າງຄຳຕອບຕົວນີ້ ຄລິກເຂົ້າໄປເລີຍເນາະ. ອັນນີ້ຈະເພີ່ມໃນສ່ວນຂອງຄຳວ່າ ອັນນີ້ຄືສ້າງເປັນ 10 ແມັດເນາະ 10 ແມັດ. ຄຳຖາມແປວ່າ 10 ແມັດ question ເນາະ question ເປັນວ່າຄຳຕອບຕົວນີ້ເນາະ ຢູ່ໃນຄຳຖາມຕົວໃດເນາະ ມີ status ເປັນຫຍັງເນາະ status ເນາະ ມັນຈະບົ່ງບອກວ່າຄຳຕອບຕົວນີ້ຖືກຫຼືບໍ່ເນາະ. ຄັນມັນເປັນ false ເນາະ ແປວ່າຜິດເນາະ ຄັນເປັນ true ແປວ່າຖືກເນາະ ມີ true ກັບ false ສອງຄ່າເນາະ. ເຊິ່ງວ່າໜຶ່ງຄຳຖາມເນາະ ເຮົາກໍສາມາດຕັ້ງໄດ້ວ່າ ເຮີ້ຍ ມັນອາດຈະມີຫຼາຍຄຳຕອບກໍໄດ້ເນາະ ເຮົາກໍເຮັດເປັນ true ກັບ false ຢູ່ບ່ອນນີ້ເນາະ. ຕໍ່ໄປເປັນວິທີການເພີ່ມເນາະ ເພີ່ມຄຳຕອບໃຫ້ກັບຄຳຖາມເນາະ. ເຮົາມາກົດຄຳວ່າ create ໃຫ້ກັນເລີຍເນາະ. ເຮົາກໍເພີ່ມເນາະ ເພີ່ມຕົວຢ່າງຄຳຕອບ ຄຳວ່າ ອາດຈະເປັນ ອະນຸຍາດໃຫ້ຜູ້ຂັບຂີ່ລົດທີ່ຕົນໃຫ້ຜູ້ອື່ນ ອະນຸຍາດຜູ້ຂັບຂີ່ລົດ ທີ່ຕົນຂັບໃຫ້ຜູ້ອື່ນທີ່ບໍ່ມີໃບຂັບຂີ່ຂັບແທນໄດ້ຫຼືບໍ່? ອັນນີ້ຂ້າພະເຈົ້າຈະຂໍໃສ່ຄຳຕອບບວກໄປວ່າ ອາດຈະໄດ້ ປະມານນັ້ນ. ອັນນີ້ເປັນຄຳຕອບເນາະ ອາດຈະໄດ້. ອັນນີ້ເຮັດເປັນສະເຕຕັສເປັນ false ເນາະ ກໍຄືຄຳຕອບນີ້ ໃນຄຳຖາມຕົວນີ້ແປວ່າຜິດເນາະ. ແລ້ວເຮົາສາມາດເລືອກຄຳຖາມໄດ້ບໍ່? ເລືອກຄຳຖາມໄດ້ເນາະ ວ່າມີບັກຫຼາຍຄຳຖາມເນາະ ສາມາດເລືອກຈັ່ງຊີ້ໄດ້ເນາະ. ແຕ່ວ່າເນາະ ເຮັດແບບນີ້ມັນອາດຈະມີຫຼາຍຄຳຖາມເກີນໄປເນາະ ເຮົາອາດຈະເຮັດໃຫ້ສັບສົນເນາະ. ແລ້ວເຮົາ ວິທີເພີ່ມຄຳຕອບເນາະ ມີຢູ່ສອງວິທີເນາະ ກໍຄືເພີ່ມໃນທາງນີ້ເນາະ ອີກວິທີໜຶ່ງກໍຄືເພີ່ມໃນພາກສ່ວນຂອງຄຳຖາມເນາະ. ອັນນີ້ຈະສາທິດວິທີເພີ່ມຢູ່ບ່ອນນີ້ກ່ອນເນາະ. ບ່ອນນີ້ເນາະ ກໍຄືເຮົາເຮັດເປັນວ່າອາດຈະໄດ້ເນາະ ໃນຄຳຖາມເຂົາວ່າອະນຸຍາດໃຫ້ຜູ້ຂັບຂີ່ນີ້ ໃຫ້ຜູ້ຂັບຂີ່ເອົາລົດຂອງຕົນໃຫ້ຜູ້ອື່ນທີ່ບໍ່ມີໃບອະນຸຍາດຂັບຂີ່ແທນໄດ້ບໍ່ເນາະ. ອັນນີ້ເຮັດເປັນ false ເນາະ ແລ້ວກົດເຊບເຂົ້າໄປເນາະ. ກໍມີຄຳວ່າອາດຈະໄດ້ເນາະ ອາດຈະໄດ້ ຈະຂຶ້ນມາໃຫ້ເຮົາເນາະວ່າ ອາດຈະໄດ້ ນີ້ແມ່ນຄຳຖາມແມ່ນຫຍັງເນາະ. ອັນນີ້ເປັນສະເຕຕັສເປັນ false ເນາະ ປະມານນີ້ເນາະ. ວິທີແກ້ໄຂເນາະ ກໍເຊັ່ນດຽວກັນເນາະ ເຂົ້າໄປເນາະ ແກ້ໄຂເນາະ ແກ້ໄຂເນາະ ຈາກ true ຈາກ false ເປັນ true ກໍໄດ້ເນາະ ອາດຈະໄດ້ ປຶບ ເຂົ້າໄປ ປະມານນັ້ນເນາະ ອາດຈະໄດ້ເນາະ. ອັນນີ້ສາມາດກົດປຸ່ມຄົ້ນຫາໄດ້ເລີຍເນາະ ພຽງແຕ່ວ່າພິມຊື່ໃຫ້ມັນຕົງກັບຄຳຖາມ ຫຼືຄຳຕອບຕົວນັ້ນເນາະ ແລ້ວກໍມາເບິ່ງນຳກັນເນາະ. ແລ້ວທຳການ remove ເນາະ remove ກໍກົດແບບນີ້ remove ອອກໄປເນາະ. ໂອເຄ ອັນນີ້ກໍເປັນການເພີ່ມໃໝ່ເນາະ ແກ້ໄຂແລ້ວກໍລຶບ ສຳລັບໃນສ່ວນຂອງຄຳຕອບເນາະ. ອີກຢ່າງໜຶ່ງເນາະ ກໍຄືແບບເກົ່າເນາະ ວິທີການສ້າງຄຳຕອບເນາະ ເຮົາສາມາດສ້າງໄດ້ຢູ່ບ່ອນໄອ້ໂຕຄຳຖາມນີ້ກໍໄດ້ຄືກັນເນາະ. ໂດຍການຄລິກເຂົ້າໄປຄຳຖາມກ່ອນເນາະ ແລ້ວໄປເລືອກຄຳຖາມວ່າແມ່ນຄຳຖາມຕົວໃດເນາະ. ຍົກຕົວຢ່າງ ປ້າຍນີ້ມີຄວາມໝາຍວ່າແນວໃດເນາະ ເຂົ້າໄປເນາະ ປ້າຍນີ້ມີຄວາມໝາຍແນວໃດ ມັນອາດຈະມີຮູບຕົວໜຶ່ງເນາະ ເອົາມາໄວ້ເນາະ ແລ້ວມັນຈະມີເນາະ ຄຳຕອບແຕ່ລະອັນເນາະ. ອັນນີ້ຈະບໍ່ໄດ້ເຫັນຮູບເນາະ ທີ່ມັນໂຊອອກມາເນາະ ແຕ່ມັນຈະເປັນມີຄຳຕອບເນາະ ບອກວ່າຫ້າມຢຸດແຕ່ປ້າຍໄປ 50 ແມັດເນາະ. ອັນນີ້ສາມາດເຮັດຕັ້ງຄ່າໄດ້ເນາະ ວ່າເປັນ true ຫຼືເປັນ false ເນາະ. ຕົວໃດຖືກແດ່ ຕົວນີ້ຖືກ ກໍເປັນ true ໄປເນາະ. ແລ້ວວິທີສ້າງໃໝ່ກໍຄືກົດປຸ່ມ new ນີ້ເນາະ ກົດປຸ່ມ new ນີ້ ແລ້ວກໍເພີ່ມຄຳຕອບເຂົ້າໄປເນາະ. ວິທີບັນທຶກ ຫຼືວ່າລຶບເນາະ ກໍສາມາດແກ້ໄຂໄດ້ນີ້ໄດ້ເລີຍເນາະ. ແລ້ວກໍທຳການ ຖັດມາເນາະ ຈະເປັນພາກສ່ວນຂອງຈັດການຂໍ້ມູນຜູ້ສອບເສັງເນາະ. ຜູ້ສອບເສັງນີ້ກໍແມ່ນຜູ້ສອບເສັງໃບຂັບຂີ່ນັ້ນແຫຼະເນາະ. ຍົກຕົວຢ່າງເນາະ ອັນນີ້ມີຂໍ້ມູນຢູ່ແລ້ວເນາະ candidate ID ເນາະ candidate ID ກໍຄືໂຕນີ້ເປັນໂຕທີ່ວ່າເວລາຜູ້ສອບເສັງໃບຂັບຂີ່ຜູ້ນີ້ເນາະ ເຂົ້າມາເນາະ ເຈົ້າຕ້ອງເອົາລະຫັດໂຕນີ້ເຂົ້າມາ ເພື່ອປ້ອນເຂົ້າມາໃນລະບົບຂອງເຮົາເນາະ. ອັນນີ້ເປັນ 1 2 3 4 ເນາະ. ອັນນີ້ເປັນລະຫັດຂອງ ID ຂອງຜູ້ນີ້ເນາະ ຊື່ວ່າທ້າວກົມມະລິເນາະ ສາຍຄຳໃບເນາະ ເທີມທີເທົ່າໃດເນາະ ຢູ່ເທີມທີ ໃບສອບເສັງໃບຂັບຂີ່ລຸ້ນທີ 10 ເນາະ ສາມາດໄປເສັງປະເພດໃບຂັບຂີ່ໃດໄດ້ແດ່. ມີ A ເນາະ B C D A B B C A B C D ເນາະ ໄດ້ໝົດເລີຍເນາະ ໄດ້ໝົດເລີຍ. ຂໍອະໄພ ບໍ່ແມ່ນ A B C D ເນາະ A B C ເນາະ. ມີຫຍັງແດ່ complete ເນາະ ເວລາຕອບເຂົ້າໄປແລ້ວເນາະ ມີໄອ້ໂຕນີ້ complete ຫຼືບໍ່ເນາະ. ມີປຸ່ມ create ແມ່ນບໍ່? create ຄືສ້າງໃໝ່ ປະມານນັ້ນເນາະ. ລອງເບິ່ງເນາະ ລອງກົດປຸ່ມຄຳວ່າ create ເນາະ create ປຶບເນາະ create ຕົວຢ່າງ ຂ້າພະເຈົ້າຈະຍົກຕົວຢ່າງໃສ່ເປັນລະຫັດເປັນງ່າຍໆເລີຍເນາະ 8899 ຈື່ງ່າຍດີເນາະ. ຂ້າພະເຈົ້າໃຊ້ຄຳວ່າ ຕົວຢ່າງໃຊ້ພາສາລາວເນາະ ສົມສັກເນາະ ຕົວຢ່າງເປັນຊື່ພາສາລາວ ເທີມເນາະ ເປັນລຸ້ນທີ 10 ຄືເກົ່າເນາະ. ສອບເສັງໝວດຂັບຂີ່ປະເພດໃດ? ຕົວຢ່າງ ຂ້າພະເຈົ້າເປັນ A ເນາະ ຕິກເປັນ true ເນາະ. ຂັບຂີ່ລົດໃຫຍ່ນຳພ້ອມບໍ່ເນາະ? ລົດໃຫຍ່ລົດຈັກເນາະ ຂ້າພະເຈົ້າເຮັດເປັນ A ກັບ AB ເນາະ A ກັບ AB ສ່ວນອື່ນເຮັດເປັນ false ໝົດເລີຍເນາະ ປະມານນີ້. status exam ເນາະ ຕົວນີ້ status ມັນຈະບົ່ງບອກວ່າຜູ້ນີ້ສອບເສັງເນາະ ສອບເສັງສຳເລັດແລ້ວຫຼືຍັງເນາະ. ຕົວນີ້ເນາະ ຖ້າວ່າເຮົາ ມັນຂຶ້ນກັບວ່າເຮົາຕັ້ງຄ່າເນາະ ຕັ້ງຄ່າຢູ່ບ່ອນໄອ້ໂຕເທີມຜູ້ສອບເສັງເນີ້ຍ ມັນຈະມີຄຳວ່າ Google Form ແມ່ນບໍ່ ຢູ່ອັນໂຕ Complete ເນາະ. ຖ້າວ່າເຮົາຕັ້ງຄ່າ U-turn ແລ້ວ ໃຫ້ມັນເປັນ True ເນາະ. ເວລາສອບເສັງຜູ້ນີ້ນະ ສອບເສັງໃບຂັບຂີ່ແລ້ວ ມັນສຳເລັດແລ້ວ ມັນຈະອັບເດດ status ຕົວນີ້ເນາະ ວ່າຜູ້ນີ້ສອບເສັງສຳເລັດແລ້ວເນາະ. ແລ້ວຖ້າວ່າ term ຕົວນີ້ເນາະ ປ່ຽນ status ເປັນ complete ເປັນ false ເນາະ ຄືປັດຈຸບັນນີ້ໃຫ້ເປັນ false ເນາະ. ເວລາຜູ້ສອບເສັງໃບຂັບຂີ່ຜູ້ນີ້ນະ ເຂົ້າມາຕອບເນາະ status ຕົວນີ້ຈະບໍ່ມີການປ່ຽນແປງເນາະ ມັນຈະເປັນ false ຄືເກົ່າເນາະ ປະມານນີ້ເນາະ. ແລ້ວເຮົາກົດຄຳວ່າ save ເພື່ອບັນທຶກເນາະ ຂໍ້ມູນດັ່ງກ່າວເນາະ ເຂົ້າໄປເນາະ. ທ້າວສົມສັກເນາະ ລະຫັດແມ່ນ 8899 ນີ້ ກໍເຂົ້າມາຢູ່ໃນລະບົບຂອງເຮົາເນາະ. ແລ້ວເພິ່ນສອບເສັງໃບຂັບຂີ່ປະເພດໃດເນາະ A ເນາະ ກັບ AB ເນາະ ກາຍນັ້ນບໍ່ໄດ້ສອບເສັງເນາະ. ວິທີແກ້ໄຂຄືເກົ່າເລີຍເນາະ ກົດເຂົ້າໄປເນາະ ເຂົ້າໄປ ແລ້ວບັນທຶກເນາະ ບັນທຶກກໍຄື ຂ້າພະເຈົ້າຈະຂໍເປັນ B ກໍເອົາເນາະ B ກໍເອົາ ປະມານນັ້ນ. ຕົວອື່ນກໍບໍ່ເອົາເນາະ ກໍຄື A ເນາະ B ແລະ A ກັບ B ເນາະ ປະມານສອງຢ່າງເນາະ. ແລ້ວກົດປຸ່ມ save ເຂົ້າໄປເລີຍເນາະ save ກໍຄືບັນທຶກເນາະ ບັນທຶກຄືເກົ່າເນາະ. ຢາກ remove ເນາະ ກໍກົດເຂົ້າໄປເນາະ ເຂົ້າໄປ ແລ້ວ remove ຄືລຶບລາຍການຕົວນີ້ອອກໄປໃຫ້ເນາະ ນີ້ຈະຫາຍໄປເລີຍເນາະ. ຈະເຫັນວ່າມີແຕ່ຜູ້ສະໝັກເຂົ້າໄປຕອບພຽງແຕ່ຄົນດຽວເນາະ ຄື ໜຶ່ງ ສອງ ສາມ ສີ່ ນີ້. ເຈົ້າ ຕໍ່ໄປຈະເປັນ license type ເນາະ license type ຫຼືວ່າປະເພດໃບຂັບຂີ່ເນາະ. ມັນຈະມີຫຍັງແດ່ເນາະ ຄືຕົວຢ່າງເປັນ name ເນາະ name ເປັນ A ເນາະ. ຄຳອະທິບາຍກໍຄືເປັນພາຫະນະປະເພດສອງລໍ້ເນາະ. ມັນຈະມີຄ່າຄຳວ່າ baseline ເນາະ baseline ກໍຄືຄະແນນເນາະ ໂດຍພື້ນຖານເນາະ ຖ້າວ່າຜູ້ໃບຂັບຂີ່ນັ້ນເນາະ ຕອບເກີນຄະແນນທີ່ວ່າ baseline ຫຼືວ່າເທົ່າກັບ baseline ເນາະ ຄືວ່າຄະແນນ 10 ເນີ້ຍ ຖ້າວ່າຜູ້ໃບຂັບຂີ່ເນາະ ຕອບຜ່ານກາຍ 10 ເນາະ ຫຼືວ່າເທົ່າ 10 ແມ່ນຜ່ານເນາະ. ເວລາເນາະ ຈະມີເປັນ 10 ເນາະ 10 ກໍຄື 10 ນາທີເນາະ ອັນນີ້ຕັ້ງຄ່າເປັນຫົວໜ່ວຍນາທີເນາະ ປະມານນີ້ເນາະ. ວິທີເພີ່ມກໍເປັນກົດ create ແບບເກົ່າເນາະ ເພີ່ມເຂົ້າໄປເນາະ ໃສ່ຊື່ເນາະ ຕົວຢ່າງມາໃໝ່ຊະເນາະ ເປັນ A B C D ຂໍອະໄພ A B C D ປະມານນີ້. ອັນນີ້ມາໝົດເລີຍ. ອັນນີ້ຍົກຕົວຢ່າງເປັນປະເພດ ຂ້າພະເຈົ້າຂໍເປັນພາສາລາວເນາະ ປະເພດລວມ. ອັນນີ້ຍົກຕົວຢ່າງເປັນປະເພດລວມເນາະ. Baseline ເທົ່າໃດເນາະ baseline ຄືຄະແນນເລີ່ມຕົ້ນເນາະ ວ່າຜູ້ສອບເສັງໃບຂັບຂີ່ນີ້ເນາະ ຄວນຕອບໃຫ້ຮອດເທົ່າໃດເນາະ A B C D ເນາະ ຈຶ່ງຜ່ານຄຳປະເພດໃບຂັບຂີ່ປະເພດນີ້ເນາະ. ຍົກຕົວຢ່າງ ຂ້າພະເຈົ້າໃສ່ເປັນ 50 ເນາະ ອັນນີ້ 50 ເນາະ. ເວລາເນາະ ຄິດເປັນນາທີເນາະ ຂ້າພະເຈົ້າລອງໃສ່ເປັນ 30 ນາທີຊະເນາະ ປະມານນັ້ນ 30 ນາທີກໍເຄິ່ງຊົ່ວໂມງເນາະ. ກົດ save ເຂົ້າໄປເລີຍເນາະ ມີສອງປຸ່ມເນາະ save ກັບ discard ເນາະ ກົດ save ເຂົ້າໄປເນາະ A B C D ເນາະ. ອັນນີ້ກໍເປັນປະເພດລວມເນາະ ເຂົ້າມາເປັນ baseline ເປັນ 50 point ຫຼືວ່າ 50 ຄະແນນເນາະ ເວລາເປັນ 30 ເນາະ. ອັນນີ້ກໍຕັ້ງຄ່າໄດ້ເນາະ. ແລ້ວວິທີແກ້ໄຂເນາະ ແກ້ໄຂຄືກົດເຂົ້າໄປເລີຍເນາະ ແລ້ວທຳການແກ້ໄຂເນາະ. ຕົວຢ່າງ ຂ້າພະເຈົ້າຈະແກ້ໄຂ ເອີຍ ບາງເທື່ອ baseline ອາດຈະເປັນ 100 ຊະເນາະ ເປັນຄ້າຍໆແບບ baseline ເຮົາລະດັບສູງຂຶ້ນໜ້ອຍໜຶ່ງເນາະ ຄະແນນສູງປະມານ 100 ຈຶ່ງຜ່ານ ປະມານນັ້ນ ເຮົາກໍກົດ save ເຂົ້າໄປເນາະ. ອັນນີ້ກໍແກ້ໄຂໄດ້ແລ້ວເນາະ. ແລ້ວວິທີລຶບເນາະ ກໍງ່າຍໆກັນເນາະ ກົດເຂົ້າໄປເນາະ ແລ້ວກົດ remove ອອກໄປໄດ້ເລີຍເນາະ remove ໄປໄດ້ເລີຍເນາະ. ອັນນີ້ກໍເປັນສຳເລັດເນາະ ສຳລັບການເພີ່ມໃໝ່ ແກ້ໄຂ ເຈົ້າ ຂອງ ຕໍ່ໄປຈະເປັນຜົນສະຫຼຸບການເສັງ. ຜົນສະຫຼຸບການເສັງເນາະ ມັນຈະມີເນາະ candidate ແມ່ນຜູ້ສະໝັກໃບຂັບຂີ່ຜູ້ໃດເນາະ ເທີມທີເທົ່າໃດເນາະ ຄຳຖາມຫຍັງເນາະ ແລ້ວເພິ່ນຕອບອີ່ຫຍັງເນາະ ປະເພດໃບຂັບຂີ່ປະເພດຫຍັງເນາະ ແລ້ວກໍຄະແນນເທົ່າໃດເນາະ ແລ້ວບອກວ່າຄຳຕອບຕົວນີ້ຖືກຫຼືບໍ່ເນາະ ມັນຈະມີ true ກັບ false ເນາະ ຖືກກັບຜິດ ປະມານນັ້ນເນາະ. ເຊິ່ງວ່າ baseline ໄອ້ໂຕ license A ເນາະ ເຮົາຕັ້ງຄ່າທີ່ເທົ່າໃດເນາະ ມາເບິ່ງເລີຍ baseline ເນາະ baseline ຂອງ license A ເນາະ license type ເນາະ RSNA ເນາະ ເບສລາຍຢູ່ທີ່ 10 ເນາະ ທີ່ 10 ສະແດງວ່າທ້າວກົມມະລີເນາະ ຕອບລາຍເສັ້ນໄທນີ້ A ນີ້ ໄດ້ 10 ຄະແນນ 10 ຄະແນນ ໝາຍຄວາມວ່າຜ່ານເນາະ ຜ່ານເນາະ. ຖ້າຕອບໜ້ອຍກວ່ານີ້ຖືວ່າບໍ່ຜ່ານເນາະ ປະມານນັ້ນ ຖືວ່າບໍ່ຜ່ານເນາະ. ອັນນີ້ຄືຕົວສະຫຼຸບເນາະ ສະຫຼຸບຂອງຜູ້ນັ້ນເນາະ ສະຫຼຸບຂອງຄົນຂັບຂີ່ເນາະ. ຕົວຕໍ່ໄປເປັນ export ຜົນການສອບເສັງເນາະ export ຜົນການສອບເສັງເນາະ ຈະສາມາດເລືອກໄດ້ເນາະວ່າເທີມທີ່ເທົ່າໃດເນາະ ເລືອກເປັນເທີມເລີຍເນາະ ເທີມເທົ່າໃດ. ຂໍ້ມູນຕົວນີ້ເນາະ ມັນຈະດຶງມາພຽງແຕ່ຜູ້ທີ່ຕອບຜ່ານເນາະ ຜູ້ທີ່ຕອບຜ່ານເທົ່ານັ້ນທີ່ດຶງອອກມາ ຜູ້ທີ່ບໍ່ຜ່ານຈະບໍ່ດຶງອອກມາໃຫ້ເນາະ. ລະເພິ່ນໃສ່ຄະແນນໄປເທົ່າໃດເນາະ ບອກວ່າເປັນທ້າວກົມມະລີເນາະ ໃສ່ເປັນ 10 point ເນາະ 10 ຄະແນນເນາະ. ແລ້ວມີປຸ່ມດາວໂຫຼດໄດ້ເລີຍເນາະ ດາວໂຫຼດເປັນ Excel file ເນາະ ເຂົ້າໄປໄດ້ເນາະ ປະມານນີ້. ວິທີກົດກໍຄືກົດດາວໂຫຼດນີ້ເລີຍເນາະ ຈະໄດ້ເປັນໄຟລ໌ Excel ອອກມາໃຫ້ເນາະ ສາມາດເປີດເບິ່ງໄດ້ເນາະ. ເປີດ ຖ້າເປີດໜຶ່ງເນາະ. ໂອເຄ ອັນນີ້ກໍເປັນຜົນການສອບເສັງໃບຂັບຂີ່ລຸ້ນທີ 10 ເນາະ ລຸ້ນທີ 10 ເນາະ ລຸ້ນທີ 10 ຕົວນີ້ເນາະ ຜົນການສອບເສັງລຸ້ນທີ 10 ເນາະ. ໄຟລ໌ຂອງຕົວນີ້ເນາະ ດຽວຈະເອົາມາໃຫ້ເບິ່ງເນາະ ວ່າມັນເປັນແບບໃດເນາະ ຈະເປັນແບບນີ້ເນາະ ຮູບໜ້າຕາ ມີລາຍລະອຽດລຳດັບເນາະ. ກົມມະລີ ສາຍຄຳໃບ ສອບເສັງລຸ້ນທີ 10 ເນາະ ມີ point ຄະແນນເປັນ 10 ເນາະ. ອັນນີ້ຈະເປັນໄຟລ໌ທີ່ເຮົາດາວໂຫຼດມາເມື່ອກີ້ນີ້ເນາະ. ເຈົ້າ ຈະຂໍຈົບໃນພາກສ່ວນຂອງ back end ໄປ